ພໍ່ແມ່ບໍ່ວ່າຫຍັງບໍ່ຊະ? ເພິ່ນກໍບໍ່ໄດ້ ຄືແບບເຈົ້ານີ້ນະ ບໍ່ໄດ້ເມືອເບິ່ງເມືອແຍງນຳກັນແບບນີ້ນະ. ຂ້ອຍກໍເມືອຢູ່ ຫາກບໍ່ໄດ້ເມືອດຸນັ້ນນະ. ເພິ່ນກໍເຂົ້າໃຈບໍ່? ແມ່ນ ເພິ່ນກໍເຂົ້າໃຈ ເພາະວ່າທາງນີ້ມັນກໍບໍ່ມີເນາະ. ບໍ່ມີກໍຈຳເປັນຕ້ອງຫາແມ່ນບໍ່? ໂອ້ໂຕ ມາບາດນີ້ຂຽວເບິດເລີຍເນາະ ໜ້າທົ່ງນາທົ່ງກວ້າງ. ສະບາຍດີ ສະຫວັດດີ FC ເບິດສູ່ຄູ່ສູ່ຄົນເດີ ເບິດສູ່ໝ່ອງສູ່ບ່ອນ ພີ່ນ້ອງເອີຍ. ພົບພໍ້ກັບຊ່ອງຢູທູບ ບ່າວລາວພາເພີນ ຄືເກົ່າຄືເດີມ ເພີ່ມເຕີມ ມື້ນີ້ກະຢູ່ໃນໝູ່ບ້ານນີ້ແຫຼະ ພີ່ນ້ອງເອີຍເນາະ. ບໍ່ໄດ້ໄປທາງໃດ ພໍດີຊິພາ FC ເດີພີ່ນ້ອງເດີເນາະ ມາຮູ້ຈັກກັບອີກຄອບຄົວໜຶ່ງ ເຊິ່ງເພິ່ນທຸກຍາກວ່າຊັ້ນ ບໍ່ສະບາຍ ພີ່ນ້ອງເອີຍເນາະ. ຜົວກໍເປັນອຳມະພຶດອຳມະພາດ ອີ່ຫຍັງປະມານນີ້ເນາະ. ສ່ວນວ່າເມຍກໍມີໂລກມາລຸມມາເລົ້າ ອີ່ຫຍັງປະມານນີ້ເນາະ ກໍເລີຍເຮັດໃຫ້ຂາດການແບບວ່າໄປທຳມາຫາກິນ ຫຼືວ່າໄປຊອກຫາເງິນຫາຄຳນີ້ລຳບາກ ອີ່ຫຍັງປະມານນີ້ເນາະ. ເນື່ອງຈາກວ່າເຈົ້າຂອງກໍເປັນເສົາຫຼັກຄອບຄົວແດ່ ພໍເສົາຫຼັກຄອບຄົວລົ້ມແລ້ວຫຍັງມັນກໍຫຍຸ້ງຍາກໄປເບິດຫັ້ນນະ ພີ່ນ້ອງເອີຍເນາະ. ບັນຍາກາດຍາມແລງໆ ເດ້ນີ້ກໍທີ່ ກະຜູ້ໃດເຂົ້າມາເບິ່ງມາຊົມກໍຝາກກົດໄລກົດແຊ ແລ້ວກະເປັນກຳລັງໃຈໃຫ້ແດ່ເດີພີ່ນ້ອງເອີຍເນາະ. ບໍ່ວ່າຫຼາຍຢ່າງເນາະ ຈັກໄປພົບໄປພໍ້ ແລ້ວກໍໄປທຳຄວາມຮູ້ຈັກເພິ່ນພ້ອມໆກັນເລີຍ ໄປພີ່ນ້ອງເອີຍ. ນີ້ແຫຼະພີ່ນ້ອງເອີຍເນາະ ກໍມາຮອດມາເຖິງ ອັນນີ້ກໍຊິເປັນ ກໍຊິແມ່ນເປັນເຮືອນເປັນຊານເນາະ ເປັນກະຕູບກະຕ໊ອບ ເປັນເຮືອນພໍ່ແມ່ບໍ່ ຫຼືວ່າຈັ່ງໃດ? ກັບລູກຊາຍ ລູກຊາຍຫຼ້າກໍອ້ວນຈ້ຳມ່ຳແທ້ໆເນາະ. ເອົາ ສະບາຍດີ ສະບາຍດີກ່ອນ. ສະບາຍດີ. ເປັນແນວໃດເກາະວ່າບໍ່ສະບາຍນະ? ເຈົ້ານັ້ນເປັນຫຍັງ? ໄປຫາໝໍເທື່ອໜຶ່ງ ເພິ່ນວ່າເປັນອັນເສັ້ນເລືອດຝອຍແຕກວ່າ ແລ້ວກະໄຂມັນອຸດຕັນ. ໄຂມັນອຸດຕັນ. ແມ່ນ. ໂອ້ ແທ້ຄົນກໍຄືແບບ ແລ້ວກະມັນອັນ ມັນຫຍັງແດ່ ມັນອັນ ຢູ່ໄທນະ ເພິ່ນວ່າເປັນອັນເສັ້ນເລືອດອຸດຕັນຢູ່ໄທເນາະ. ຢູ່ພີ້ລະເຂົາວ່າເສັ້ນເລືອດແຕກ ເສັ້ນເລືອດຝອຍແຕກ ຢູ່ພີ້ນະ. ບັດນີ້ມັນລະເປັນ ບັດນີ້ລະໄປດຳນາແລ້ວລະມັນຂຶ້ນ. ຄັນບໍ່? ຄັນຢູ່. ບໍ່ແມ່ນຂີ້ຫິດບໍ່ ຫຼືບໍ່ແມ່ນ? ບໍ່ແມ່ນ. ແຕ່ວ່າຂີ້ຫິດ ແຂ້ງ ກໍຂໍອະນຸຍາດນຳເຈົ້າ. ມັນດຳນາແລ້ວມັນແຊ່ແລ້ວມັນຂຶ້ນ ບັດນີ້ນະ ແລ້ວມັນ ຍັງຄັນຢູ່ບໍ່ນີ້ກໍດີ? ບໍ່ໄດ້ຄັນປານໃດ. ນີ້ມັນຢາກດຳແລ້ວ ຄັນລົງນ້ຳແລ້ວມັນຊິແດງ ແລ້ວມັນຊິເປື່ອຍ ມັນຖືກນ້ຳປຸຍນະ. ບັດນີ້ມັນກະປວດບໍ່ລະຂານີ້ ບັດນີ້ນະ. ສະເພາະຈຸດທີ່ຖືກນ້ຳບໍ່ນີ້? ແມ່ນ ຖືກນ້ຳນີ້. ອັນນີ້ມັນຢາກໄຄແດ່ແລ້ວ ເຮົາບໍ່ໄດ້ລົງນ້ຳມັນເດ້ ມັນຢາກດຳແລ້ວ. ຄັນລົງນ້ຳແລ້ວມັນຊິແດງຂຶ້ນມາ. ບັດນີ້ມັນກະຖືຄຽງໄຂ້ຢູ່ຕະຫຼອດເວລາ. ວ່າຜົວກໍບໍ່ສະບາຍ. ຢາກເມືອຢ້ຽມເມືອພຽງກະບໍ່ມີລົດ ຍາກອີກ ບໍ່ມີລົດຫຍັງເລີຍ ບໍ່ມີລົດ. ສ່ຳວ່າຕັດຂາດກັນໂລດເນາະ ຜົວກັບເມຍນີ້ຢູ່ຄົນລະບ່ອນ. ຢູ່ຄົນລະບ່ອນ ຫາກບໍ່ໄດ້ປະກັນ. ຫັ້ນແຫຼະ ມັນຫາກຈັກມັນເປັນແນວໃດຫັ້ນນະ ມັນ ແມ່ນ ຜົວກໍບໍ່ສະບາຍແບບນີ້ຫັ້ນນະ ພີ່ນ້ອງເອີຍ. ແມ່ນ. ມັນບໍ່ມີຫົວໜ້າ ຜົວເມຍກໍ ຄືລູກນີ້ຢູ່ນຳເຈົ້າແມ່ນບໍ່? ແມ່ນ ລູກຢູ່ນຳຂ້ອຍ. ເວລາເຂົາຢາກເມືອ ເຂົາກໍເມືອຢູ່ ແບບເຖິງໆ ເມືອເທື່ອໜຶ່ງເນາະ ມັນບໍ່ມີລົດຫັ້ນນະ ມັນຍາກ. ມັນຍາກ ມັນຊານະ. ຜົວນະຢູ່ນຳພໍ່ນຳແມ່ເຂົາ. ໂດຍ. ພໍ່ແມ່ບໍ່ວ່າຫຍັງບໍ່ຊະ? ເພິ່ນກໍບໍ່ໄດ້ ຄືແບບເຈົ້ານີ້ນະ ບໍ່ໄດ້ເມືອເບິ່ງເມືອແຍງນຳກັນແບບນີ້ນະ. ຂ້ອຍກໍເມືອຢູ່ ຫາກບໍ່ໄດ້ເມືອດຸນັ້ນນະ. ເພິ່ນກໍເຂົ້າໃຈບໍ່? ແມ່ນ ເພິ່ນກໍເຂົ້າໃຈ ເພາະວ່າທາງນີ້ມັນກໍບໍ່ມີເນາະ. ບໍ່ມີກໍຈຳເປັນຕ້ອງຫາແມ່ນບໍ່? ແມ່ນ. ແລ້ວເຂົາເວົ້າຢາກດີໄວໆ ຢາກໄປຫາເງິນ. ແມ່ນຫັ້ນແຫຼະ ຄົນເຄີຍ ລູກຍັງນ້ອຍຢູ່ ຄົນເຄີຍເຊາະເຄີຍຫາເນາະ. ແມ່ນ. ໄປແບບ ໄປບັດເປັນມາແບບນີ້ລະ ແຕ່ກີ້ກໍບໍ່ໄດ້ເປັນໄດ໋ ຂ້ອຍໄປເປັນຢູ່ໄທໄດ໋ ໄປໄດ້ 4 ເດືອນເບາະ ໄປໄທນະ. ໄປໄດ້ 4 ເດືອນ ແລ້ວຂ້ອຍເປັນບັດນີ້ລະ ມັນລະເຈັບປວດ ບັດນີ້ລຸກກໍບໍ່ໄດ້ບັດນີ້ນະ. ເຮັດວຽກບໍ່ໄດ້ເລີຍມາບັດນີ້ ໄປໄດ້ 4 ເດືອນ. ມີລູກນຳກັນຈັກຄົນເກາະ? ສາມ. ສາມຄົນ. ໂດຍ. ຜູ້ໃຫຍ່ນະຈັກປີ? ຜູ້ໃຫຍ່ 13. 13 ປີ. ເສຍດາຍຢ່າງດຽວພີ່ນ້ອງເອີຍ ບໍ່ໄດ້ເຫັນຜົວເພິ່ນເນາະ. ຜົວນະຢູ່ບ້ານ ຢູ່ບ້ານ ນຳພໍ່ນຳແມ່ເພິ່ນ ເນື່ອງຈາກວ່າຄັນຢູ່ນີ້ ບໍ່ມີຫ້ອງນ້ຳ. ໜຶ່ງມາບໍ່ມີຫ້ອງນ້ຳ. ໂດຍ. ສອງມາບັດຄັນຊິເຝົ້າຊິແຮນກັນຢູ່ນີ້ບັດ ແຮ່ງບໍ່ມີເງິນມີຄຳເນາະ. ແມ່ນ. ແຮ່ງບໍ່ຈັກລາຍໄດ້ລາຍຫາ ພີ່ນ້ອງເອີຍ. ແຕ່ນີ້ກໍຍັງຄິດໜັກໃຈນຳຢູ່ໄດ໋ ແບບມາຢູ່ນຳພໍ່ນຳແມ່. ຄັນວ່າທຸກຍາກກໍບໍ່ເປັນຫຍັງ ກໍໄຄຢູ່ດອກ ຂ້ອຍວ່າ. ນີ້ບັດແຮ່ງຂ້ອຍບັດແຮ່ງມາເຈັບມາເປັນ ບັດນີ້ກໍແຮ່ງບໍ່ມີຜູ້ຫາບາດນີ້. ແລ້ວເຈົ້າກໍຍັງໄປຫາເງິນຢູ່ຄູ່ມື້ບໍ່? ໄປດຳນາໂລກາໄດ້ຄູ່ມື້ບໍ່? ບໍ່ ບໍ່ໄດ້ໄດ້ຄູ່ມື້. ໃນຕອນທີ່ຂ້ອຍໄປລະເຈັບແລ້ວຂ້ອຍຢ່າ. ມັນມານອນລະມັນລຸກບໍ່ໄດ້ ບາດນີ້ຕີງກໍບໍ່ໄດ້. ຜົວກໍຮູ້ບໍ່ວ່າເມຍກໍ ຮູ້ ເລີ່ມອາການບໍ່ດີແລ້ວ? ຮູ້ ຍ່າເພິ່ນກໍຮູ້ ບອກເພິ່ນຢູ່. ໄປຫາໝໍກໍເພິ່ນກໍຮູ້ ຮູ້ເບິດ. ຈະແມ່ນເນາະ ທຸກເທົ່າໃດບັດແຮ່ງຊ້ຳວ່າ ໂດຍ. ອັນນີ້ເວົ້າແລ້ວນະ ຊາພີ່ນ້ອງ ເອີຍ ໄຄຢູ່ດອກ. ຢາກດີຢາກເຊົາ ເຂົາກໍຢາກໄປຫາເງິນ. ສອງຄົນເນາະ ຊ່ອຍກັນແນວນີ້. ໂດຍ. ນີ້ແມ່ກໍເຖົ້າລະ ແມ່ກໍໄດ້. ບໍ່ ໄອ້ຜົວເຈົ້ານະ ເພິ່ນແບບວ່າໄປບໍ່ໄດ້ນີ້ດົນລະບໍ່? ໄດ້ຈັກເດືອນແລ້ວ? ຈະເປັນ 2 ປີ 3 ປີແລ້ວ ຄັນວ່າດົນນະ. 3 ປີນີ້ລະເປັນ. ແລ້ວລາວຊ່ວຍເຫຼືອອີ່ຫຍັງເຈົ້າຂອງໄດ້ຢູ່ບໍ່? ໄດ້ຢູ່ ແຕ່ວ່າຕ້ອງເຮັດສາວໄປຫາຫ້ອງນ້ຳ ຈັບສາວເພື່ອໄປ ແຂວນໄປນັ້ນລະ ອີລາກອີເລືອໄປນັ້ນລະ ແຕ່ກໍຝືນນັ້ນແຫຼະ ເພິ່ນກໍໄດ້ ຝືນໄປນັ້ນລະ. ເຂົາເຈົ້າກໍເຮັດໄຮ່ເຮັດນາຢູ່ບໍ່ທາງນັ້ນກໍດີ? ຫຍ້ານະ. ແມ່ນ. ເພິ່ນເຮັດຢູ່ຫຍ້າ. ຊຸມເຈົ້າເດ້ຊະ? ຊຸມຂ້ອຍກໍເຮັດນາເຂົ້າປາງາລະ ລູກຊາຍລະເຮັດນະ. ນານ້ອງພໍ່ຂ້ອຍລະ ພໍ່ນານະ ນ້ອງເພິ່ນລະໄປດຳລູກແລ້ວເຮັດນະ ລູກຊາຍສອງຄົນນັ້ນລະ. ບໍ່ໄດ້ເຂົ້າມາກິນ ນັ່ງດື້ໆ. ນາເຈົ້າຂອງເດ້ຊະ ນາພໍ່ນາແມ່ເດ້ ບໍ່ມີບໍ່? ນາພໍ່ນາແມ່ກໍມັນມີກໍບໍ່ຫຼາຍ ມີກໍຄັນບໍ່ມີກໍມີກໍບໍ່ກຸ້ມກິນ ກໍຕ້ອງໄປເຮັດນາເຂົານຳ. ໄອ້ທີ່ຈະເປັນຢູ່ແບບນີ້ນະ ເຂົາວ່າຕ້ອງເຮັດແນວໃດມັນຈັ່ງຊິເຊົາ? ອັນນີ້ເຂົາກໍບໍ່ຮູ້. ອັນນີ້ຄືສະເພາະມັນຖືກນ້ຳແລ້ວມັນຂຶ້ນບໍ່ ຫຼືວ່າຈັ່ງໃດ? ແມ່ນ ຖືກນ້ຳແລ້ວມັນຂຶ້ນ. ໝໍຢູ່ໄທເຂົາກໍເວົ້າວ່າຄັນຕາກແດດລະຂຶ້ນ ອັນນີ້ນະ. ຖືກນ້ຳ ມັນຜຸຍນ້ຳຫຍັງນີ້ບໍ່? ແມ່ນ. ບັດນີ້ມັນອາການມັນບັດປວດພ້ອມໄດ໋ນີ້ ເພາະວ່າຄັນເປັນຕຸ່ມຊື່ໆໄຄຢູ່ ມັນບັດປວດບັດຄັດບັດນີ້ນະ. ແຕ່ວ່າຖືກນ້ຳແຕ່ແຂ້ງໄຄບໍ່? ແຂນກໍເປັນຄືກັນເນາະ. ເປັນ ອັນນີ້ກໍ ເບິດສອງຂ້າງເລີຍບໍ່? ເບິດສອງ ໃນກະໂຕກໍເຕັມຢູ່. ເຈົ້າຄັນບໍ່ ເວລາມັນຂຶ້ນ? ຄັນຢູ່ໜ້ອຍໜຶ່ງ ຫາກບໍ່ໄດ້ວ່າຊິຄັນແຮງນະ. ຕອນມື້ນັ້ນນະມັນແດງແຮງ. ໝໍວ່າຮັກສາໄດ້ບໍ່? ໄດ້ລະຫວາ ຂ້ອຍວ່າໜ້າຈະໄດ້ຢູ່ດອກ. ເສັ້ນເລືອດຝອຍແຕກ. ແມ່ນ. ຫຼືວ່າເສັ້ນເລືອດຝອຍແຕກແລ້ວມັນຊິເປັນຈຸດເປັນຈຸດແນວນີ້ບໍ່? ເສັ້ນເລືອດຝອຍແຕກ ເຂົາເວົ້ານະ. ບໍ່ເຄີຍເຫັນເຮົາກັບພີ່ນ້ອງເອີຍ ຊ່າງເປັນເນາະ ເປັນດັ່ງຈຸດໆດ່າງໆດຳໆແນວນີ້ນະ ບໍ່ເຄີຍເຫັນຈັກເທື່ອ. ເຫັນ ໄຂມັນອຸດຕັນ. ໂດຍ. ເສັ້ນເລືອດຝອຍແຕກ. ແມ່ນ. ໝໍວ່າໃຫ້ໄປເອົາຢາມາກິນບໍ່ ຫຼືວ່າຕ້ອງຄອຍໄປກວດໄປເຊັກສຸຂະພາບຕະຫຼອດ? ເຂົາຕ້ອງໃຫ້ໄປຕໍ່ຢາຕະຫຼອດຫັ້ນແຫຼະ. ຫາກບໍ່ມີເງິນນະ ຄັນໄປເຮັດວຽກກໍເຮັດບໍ່ໄດ້. ໄປຕໍ່ຢາເທື່ອເທົ່າໃດບັດນີ້? ຕໍ່ຢາກໍແລ້ວແຕ່ເຮົາມີ 3 ແສນ 4 ແສນກໍໄດ້. ໂອ້ ແລ້ວແຕ່ເຮົາມີສ່ຳໃດເຮົາເອົາສ່ຳນັ້ນ. ໃຫ້ກິນຕະຫຼອດ. ໂດຍ. ເພິ່ນບອກນະ ມັນກໍຊິຫາຍ. ໂດຍ. ມັນຕ້ອງຕໍ່ຕະຫຼອດ ແລ້ວແຕ່ເງິນເຮົາມີ 3 ແສນ 4 ແສນກໍໄດ້. ເຮັດແນວໃດບາດນີ້ ລຳພັງອັນຊິໄປຫາເງິນນີ້ຍັງຍາກແຫຼະເນາະ. ໂດຍ. ຄືສົມມຸດໄປນີ້ ບັດໄດ້ລົງອັນນ້ຳຊະນີ້ ຕ້ອງໃສ່ເກີບບຸດເອົາບໍ່? ມັນຖືກນ້ຳແນວນີ້ບໍ່? ໂດຍ. ອັນນີ້ມາແລ້ວກໍລຸກກໍບໍ່ໄດ້ອີກແລ້ວບັດນີ້ ມັນເຈັບມັນປວດ ຕີງກໍບໍ່ໄດ້. ໂອ້. ນີ້ບໍ່ໄດ້ໄປ 3 ມື້ແລ້ວ ບໍ່ໄດ້ດຳ. ມື້ນັ້ນໄປດຳແລ້ວມາກໍລຸກກໍບໍ່ໄດ້ ຕີງກໍບໍ່ໄດ້ ມັນເຈັບບັດນີ້. ຊ່າງເປັນ ໄຄແລ້ວນີ້ນະ ໄຄແນ່ ໄຄເທົ່າແຕ່ວ່າເຮົາມັນບໍ່ເຈັບປານໃດຫັ້ນນະ ຄັນໄປດຳນາແລ້ວມັນເຈັບເບິດ. ເປັນໄປເນາະ ເບິ່ງຄົນກໍຄືວ່າຍັງໜຸ່ມຍັງນ້ອຍຢູ່ນີ້ນະ. ໂດຍ. ພີ່ນ້ອງເອີຍ ເທົ່າໃດ ອາຍຸຈັກປີແຫຼະ? 30 ລະ. 30. ໂດຍ. ລູກສາມຄົນເນາະ. ໂດຍ. ຊື່ແນວໃດກໍຊື່ນະ? ຊື່ຫຼ້າ. ຊື່ຫຼ້າ. ໂດຍ. ບໍ່ຄິດວ່າຊິເປັນແນວນີ້ເນາະ. ບໍ່ຄິດແຫຼະ ຕະກີ້ກໍຂ້ອຍໄປຫັ້ນປຶ້ງໆຢູ່ ກໍໄປທຳງານນະ ກໍບໍ່ໄດ້ເປັນຫຍັງ. ບັດນີ້ພໍໄປເດືອນໜຶ່ງສອງເດືອນ ແລ້ວກຳລັງຊິໄດ້ເງິນເນາະ ບັດນີ້ພັດປົວໂຕເອງບັດນີ້. ເລີ່ມຢູ່ໄທພຸ້ນບໍ່? ແມ່ນ. ຢູ່ໄທ ຂ້ອຍເປັນຢູ່ໄທ ຕອນນັ້ນຂ້ອຍກໍບໍ່ໄດ້ເປັນ. ມັນເປັນທຳອິດນະ ເປັນແນວໃດ? ທຳອິດມັນກໍເປັນແບບ ມັນເປັນຕຸ່ມແບບນີ້ລະ ເປັນຕຸ່ມ. ໂອ້ ອັນນີ້ຄືເປັນແຕ່ຢູ່ໄທເນາະ. ແມ່ນ ໂດຍ. ນຶກວ່າມາເປັນຢູ່ບ້ານເຮົາແບບໄປດຳໄຮ່ດຳນາ. ເປັນຢູ່ໄທ ຫາກຈັກແພ້ອີ່ຫຍັງລະບໍ່ຮູ້. ແພ້ເຄມີປີສັງ ແພ້ ແລ້ວຈະໄປເຮັດວຽກໂຮງການໂຮງງານ ແລ້ວຢ້ານວ່າມີຢາມີເຄມີຫຍັງ. ເຮັດງານຮ້ານອາຫານ ກ່ອນຊິເປັນນະ. ບາດນີ້ກໍເປັນໃນຫັ້ນ ແລ້ວກໍຍ້າຍໄປໝ່ອງໃໝ່ ບາດນີ້ຍ້າຍໄປໝ່ອງໃໝ່ ແລ້ວກໍມັນເຮັດວຽກບໍ່ໄດ້ ບາດນີ້ມັນເຈັບມັນຂັດ. ບໍ່ສາມາດທີ່ຈະເຮັດວຽກໄດ້. ບໍ່ ຢູ່ໄທກໍຍັງ ເຂົາກໍປາດຊີ້ນເນື້ອໄປຕວດເດ້. ເຈົ້ານີ້ບໍ່? ໂດຍ ປາດຊີ້ນເນື້ອ ຕວດເລືອດ ຕວດທຸກຢ່າງ ໄປຫາເງິນປົວຕົວເອງ ມາໄປ 3-4 ເດືອນນະ ພໍໄດ້ແຕ່ຜ່າຕັດຕົວເອງ. ຢູ່ໄທກໍດີ. ໂດຍ ເບິດເງິນແລ້ວ ແລ້ວກໍມາ ແລ້ວບາດນີ້ມັນເຮັດວຽກບໍ່ໄດ້ເດ້ ປົວຕົວເອງນຳ ບາດເຮັດງານນຳ ບາດນີ້ມັນເຮັດບໍ່ໄດ້ ບາດນີ້ມັນເຈັບ. ໂທດເດີ ຕອນນີ້ນະ ມີຫຍັງແດ່ເປັນຊິ້ນເປັນອັນຂອງເຈົ້າຂອງນະ? ບໍ່ມີ. ບໍ່ມີເນາະ. ໂດຍ. ຍັງອາໄສຢູ່ນຳພໍ່ນຳແມ່. ໂດຍ ແມ່ກໍເຖົ້າລະ ແມ່ກໍ ຜົວກໍໄປບໍ່ໄດ້ ກໍອຸກໃຈນີ້ລະຂ້ອຍ. ແມ່ນ ອຸກໃຈຄືວ່າ ແມ່ກໍເຖົ້າແຮງລະ ແມ່ກໍໄດ້. ເພິ່ນໄປທາງໃດຊະແມ່ດຽວນີ້? ກໍໄປເຝົ້ານາພຸ້ນລະ ກັບພໍ່ເຖົ້າຫັ້ນລະ. ແຕ່ວ່າຊຸມເພິ່ນພາກັນນອນຢູ່ພຸ້ນ. ແມ່ນ. ມີຟືນມີໄຟຢູ່ບໍ່ ນອນຢູ່ພຸ້ນກໍດີ? ບໍ່ມີ ບໍ່ໄດ້ມີໄຟ ໃດ໋. ໃຊ້ຕະກຽງບໍ່ ຫຼືວ່າໂຊລາເຊວ? ໂຊລາເຊວແຜງນ້ອຍໆ. ໂອ້ ພໍໄດ້ຮຸ່ງນັ້ນລະ. ຕາມພາສາຜູ້ເຖົ້າ. ແມ່ນ. ໃຜສະເຮັດແລງແຕ່ງງາຍສູ່ຊຸມເພິ່ນກິນ? ສອງເຖົ້ານັ້ນລະ. ບໍ່ມີ ມັນແຫ້ງກະເຕັກເນາະ ອັນນັ້ນກໍດີ. ໂດຍ ຫຼານກໍມານອນບ້ານ. ບໍ່ມີຫຼານນອນນຳຈັກຄົນບໍ່? ບໍ່ມີ. ເອົາແນວນີ້ຊະ ຊິຖາມເນາະ ກໍຄືມື້ນີ້ນີ້ ຄືຕ້ອງການຄວາມຊ່ວຍເຫຼືອແບບໃດ ຖ້າເກີດຜູ້ຫຼັກຜູ້ໃຫຍ່ເພິ່ນ ຂ້ອຍຢາກ ມາເບິ່ງມາຊົມນີ້ນະ? ຢາກດີນີ້ລະ ຢາກດີຢາກເຊົານີ້ລະ. ຢາກດີຢາກເຊົາ. ໂດຍ. ແຕ່ບໍ່ມີເງິນມີຄຳ ໂດຍ ຊິໄປປິ່ນໄປປົວໄປຕໍ່ຢາ. ແມ່ນ. ຄັນດີຄັນເຊົາກໍແຕ່ຊິມີແຮງ ມັນບໍ່ມີຜູ້ໃດຫາເງິນເລີຍ. ແມ່ນ. ຂ້ອຍນະ ຄັນຊິຂາຍຫຍັງມາປົວມັນກໍບໍ່ມີ ບໍ່ມີຫຍັງຂາຍ. ບໍ່ມີແນວຂາຍ. ໂດຍ. ສ່ຳວ່າເຈົ້າເປັນເສົາຫຼັກຄອບຄົວຊື່ໆເນາະ. ແມ່ນ ແມ່ນ ກໍມີແຕ່ຂ້ອຍໃນເຮືອນນະ. ເພາະວ່າຄືພໍ່ຂອງລູກບັນແຮງເຕັກແລ້ວວ່າ ຄັນລາວຊ່ວຍເຫຼືອເຈົ້າຂອງໄດ້ກໍຖືວ່າຍັງວ່າດີເນາະ. ແມ່ນ ເພາະວ່າທາງນັ້ນກໍໜັກ ເພາະທາງນັ້ນນະກໍໃຜກໍຊ່ອຍໃຜບໍ່ໄດ້. ທາງນັ້ນກໍໄດ້. ແຕ່ວ່າພໍ່ແມ່ເຂົາເຈົ້າກໍດີກວ່ານີ້ຢູ່ບໍ່? ໂດຍ ແບບສະຖານະຫັ້ນນະ. ແມ່ນ ເພິ່ນກໍດີກວ່າຂ້ອຍຢູ່. ເພິ່ນຊິມີກວ່າຂ້ອຍຢູ່ ທາງຄົນຍ່ານະ. ລາວກໍມີເອື້ອຍມີນ້ອງມີອ້າຍລະເບິ່ງຊ່ອຍກັນບໍ່ ຫຼືວ່າແນວໃດ? ພີ່ນ້ອງເພິ່ນກໍຫຼາຍ. ທາງຂ້ອຍບັດບໍ່ມີຜູ້ໃດເນາະ ທຸກຍາກ ບັດນີ້ແຮ່ງບໍ່ມີພີ່ນ້ອງ. ແມ່ນໆ ຈັກຊິວ່າແນວໃດເນາະ. ໃນກໍລະນີແບບນີ້ ຄືແບບໂຊກຊະຕາກັ່ນແກ້ງຊຸມເຈົ້າ ເຖິງຊິທຸກຊິຍາກສ່ຳໃດກໍແບບ ຜົວເມຍມັນຕ້ອງໄດ້ຢູ່ນຳກັນ ສູ້ໄປນຳກັນ ເບິ່ງກັນແນວນີ້ ແຕ່ອັນນີ້ມັນບໍ່ແມ່ນແນວນັ້ນຊະ ຄື ມັນບັດບໍ່ມີຫ້ອງນ້ຳນີ້ລະ. ແມ່ນ ໂຊກຊະຕາມັນກັ່ນແກ້ງແບບນີ້ນະ. ຄັນມັນມີ ຄືສົມມຸດເຈົ້າຊິຢູ່ ເພິ່ນກໍບໍ່ໄດ້ເມືອດອກ ມັນບໍ່ມີຫ້ອງນ້ຳ. ຄັນເຈົ້າຊິເມືອຢູ່ນຳຜົວເຈົ້າເດ? ປະແມ່ ບາດນີ້ແມ່ກໍເຖົ້າ ບໍ່ມີຜູ້ຢູ່ເດ້. ປະແມ່ທາງນີ້. ແມ່ນ ເພາະວ່າມີແຕ່ຂ້ອຍໃນເຮືອນນະ ບໍ່ມີໃຜ. ຄັນຊິເມືອຢູ່ພຸ້ນບັດປະທາງນີ້. ແມ່ນ ເມືອທາງນັ້ນບັດປະທາງນີ້. ຈັກຊິວ່າແນວໃດເນາະ. ແມ່ກໍເຖົ້າແລ້ວເນາະ 70 ກວ່າແລ້ວແມ່ນະ 70 ປາຍລະ. ແລະມາຢູ່ແບບນີ້ນີ້ ເວລາໄປຫາເງິນຫາຄຳນີ້ ພໍໄດ້ແຕ່ກຸ້ມເຈົ້າຂອງແມ່ນບໍ່? ພໍໄດ້ແຕ່ກິນ ໂດຍ ໄປຫາເງິນກະພໍໄດ້ແຕ່ລ້ຽງລູກ. ຄືພໍ່ຂອງລູກນີ້ ເຈົ້າບໍ່ໄດ້ສົ່ງຢູ່ແລ້ວ ບໍ່ໄດ້ໃຫ້? ບໍ່ໄດ້ສົ່ງແລ້ວ ຂ້ອຍຫາກະໄປເນາະ ຂ້ອຍຫາກະໄປໄດ້ 4 ເດືອນ ແລ້ວກະມາ ໄດ້ກະເຈັບນີ້ແລ້ວກະມາ. ແຕ່ກີ້ກະວ່າຊິສົ່ງໃຫ້ເພິ່ນຢູ່ ຊື້ຢາໃຫ້ເພິ່ນຢູ່. ໂອ້ ມັນພັດໂຕເອງກະພັດມາເປັນກ່ອນບາດນີ້ ກໍເລີຍໄດ້ມາ. ຄືເຈົ້ານະໄປໄທເນາະ? ໂດຍ. ຜົວນະຢູ່ບ້ານ? ໂດຍ ໄປໄທ. ຕັ້ງໃຈຊິໄປຫາເງິນ ມັນບໍ່ມີຜູ້ຫາເງິນເດ້ຊະ. ແມ່ນ ກໍເລີຍໄປໄທ ເຂົາວ່າຄັນມີໄດ້ເງິນໄດ້ຄຳກໍຊິຝາກໃຫ້ຢູ່ ເຂົາວ່າຊື້ຢາ ບັດບໍ່ເປັນຄືຄິດຊະ. ແມ່ນ ບັດບໍ່ເປັນຄືຄິດບາດນີ້ ບາດນີ້ແຮ່ງຕິດ ບັດເປັນທັງຜົວທັງເມຍບາດນີ້ ແທນທີ່ວ່າຜູ້ໜຶ່ງເປັນຜູ້ໜຶ່ງແຂງແຮງນີ້ເນາະ. ແມ່ນ ໂດຍ ມັນກໍຈ້ອງກໍດຶງກັນຊ່ອຍກັນຫັ້ນນະພີ່ນ້ອງ. ໂດຍ ໄອ້ເມຍຕັ້ງໃຈຊິໄປຫາເງິນ. ໂດຍ ບັດມາເປັນແບບນີ້ກັບມາອີກ ເປັນແບບນີ້ ພໍແຕ່ວິດເງິນດອກ ຢືມເງິນດອກເຂົາ ສະລະພໍແຮງເນາະ. ໂດຍ ນີ້ກໍຍັງຕິດເພິ່ນຢູ່ເງິນດອກນະ ໄປຫາໝໍນີ້ລ້ານໜຶ່ງ ໄປຢືມເພິ່ນມາ ລ້ານໜຶ່ງ. ໂດຍ ເຂົາດອກເທົ່າໃດນີ້? ເປີເຊັນ 5 ຂໍນຳເພິ່ນ. ອໍ ຕໍ່ເດືອນບໍ່? ໂດຍ ຕໍ່ເດືອນ. ລ້ານລະ 50 ພັນ ຫຼື 5 ແສນນີ້? ເປີເຊັນ 5 ເລີຍ ເປີເຊັນ 5. ໂດຍ 5 ນີ້ມັນ 5 ຫຍັງບາດນີ້? ຈັກ ລ້ານໜຶ່ງ ເປີເຊັນ 5 ເຂົາຊິເອົາ 50 ບໍ່ ຫຼື 5 ແສນບາດນີ້? 50 ລະວະ. ຄັນຄຳວ່າເປີເຊັນນີ້ ເຂົາໄລ່ເຈົ້າແນວໃດ? ແສນໜຶ່ງຕໍ່ 5 ເປີເຊັນບໍ່ ຫຼືເຂົາໄລ່ລ້ານໜຶ່ງຕໍ່ 5 ເປີເຊັນ? ຈັກ ຂອງເພິ່ນວ່າເປີເຊັນ 5 ຂ້ອຍກໍບໍ່ຮູ້ ຂໍເພິ່ນໄດ້ຫັ້ນນະ ເປີເຊັນ 5 ນະ. ເປີເຊັນ 5 ໂດຍ ນີ້ກະ ຄັນລ້ານໜຶ່ງ ເຈົ້າສົ່ງເຂົາແນວນີ້ ເດືອນລະ 50 ບໍ່? ເງິນ 50 ມັນຖືກໃດ໋ ຄັນໄດ້ 5 ແສນນີ້ ເດືອນລະ 5 ແສນນີ້ ເອີ ຈັກວ່າ 5 ຂ້ອຍຢ້ານເດືອນລະ 5 ແສນພຸ້ນເດີ. ຢ້ານແມ່ນນັ້ນລະ. ອັນນີ້ເງິນດອກຫັ້ນນະພີ່ນ້ອງເອີຍ. ແມ່ນ ແຕ່ກີ້ກໍວ່າຊິໄປຕໍ່ຢົມຕໍ່ຢາ ແລ້ວກໍວ່າຊິໄປຫາດຳນາຮັບຈ້າງ ແລ້ວມາໃຫ້ເພິ່ນນະ ອັນນີ້ມັນກໍເຮັດບໍ່ໄດ້. ໂຊກຊະຕາກັ່ນແກ້ງເພິ່ນກໍແມ່ນ ອັນນີ້ກໍຝາກທາງຜູ້ຫຼັກຜູ້ໃຫຍ່ແດ່ເດີເນາະ FC ຜູ້ໃດທີ່ວ່າເຂົ້າມາເບິ່ງມາຊົມ. ຕອນນີ້ເຂົ້ານ້ຳຊຳປາກໍໄດ້ຊື້ກິນຢູ່ບໍ່? ຊື້ຫັ້ນແຫຼະ ບໍ່ໄດ້ກຸ້ມຈັກປີນະ. ເຂົ້າກໍໄດ້ຊື້ ຊື້ຄູ່ປີ ໄປຫາເງິນກໍແບບນີ້ລະ ເຂົາວ່າບັດຜູ້ດຽວຫາ ບັດແຖມໂຊ ບັດນີ້ນະ ຈະຊື້ເຂົ້າ ຊື້ນ້ຳ ທຸກຢ່າງເນາະ ບໍ່ໄດ້ກຸ້ມກິນ. ເຂົ້ານ້ຳຊຳປາກໍໄດ້ຊື້ ພີ່ນ້ອງເອີຍ ແຮງໜັກເຂົ້າໄປອີກເນາະ. ຊື້ ເງິນຊິໄປຫາໝໍ ໄປຕໍ່ຢານີ້ກໍບໍ່ມີ. ແມ່ນ ລູກຢູ່ບ້ານກໍໄປຊ່ອຍນາເຂົາ ແມ່ກໍຄັນຢູ່ດີມີແຮງ ແມ່ຢູ່ໄທກໍຝາກເງິນມາຊື້. ໂດຍ ຄັນເວົ້າເລື່ອງອັນນີ້ ເວົ້າພື້ນແບບຄອບຄົວຊະ ຄືຜົວນີ້ເຮົາແບບວ່າບໍ່ໄດ້ປ້ອນໄດ້ຍື່ນເພິ່ນແລ້ວເນາະ. ໂດຍ ເພິ່ນຢູ່ນຳພໍ່ນຳແມ່ເພິ່ນ ເຮົາກໍລຳພັງເຮົາກັບລູກນີ້ກໍຍັງຊິເອົາບໍ່ລອດເລີຍ. ແມ່ນ ຊິເອົາແນວໃສໄປປ້ອນໄປຍື່ນໃຫ້ຜົວບາດນີ້? ນັ້ນແຫຼະ. ອັນນີ້ຂ້ອຍກໍຍັງຢ້ານແບບປູ່ຍ່າອາວອາປ້າລຸງຊຸມເຈົ້າຕຳໜິເຈົ້າຢູ່ເດ້. ແມ່ນ ຂ້ອຍກໍຄິດຢູ່ ແຕ່ວ່າ ຢ້ານເພິ່ນຕຳໜິເຈົ້າຫັ້ນນະວ່າ ມັນພັດບໍ່ມີຫັ້ນລະ ຄັນເພິ່ນເຂົ້າໃຈກໍໃຄຢູ່ນະ. ແມ່ນ ຄັນເພິ່ນເຂົ້າໃຈຈຸດນີ້ເນາະ. ໂດຍ ແຕ່ວ່າເພິ່ນກໍເຫັນເຮືອນຊານກໍໄດ້ເນາະ ເພິ່ນກໍຮູ້ວ່າທຸກຍາກກໍໄດ້ນະ. ແຕ່ວ່າບໍ່ຮູ້ວ່າເພິ່ນຊິເຂົ້າໃຈເຮົາບໍ່ຫັ້ນນະ. ຄືສົມມຸດເຈົ້າເອົາລູກເຈົ້ານີ້ເມືອຢູ່ນຳກັນເບິດຊະນັ້ນແຮ່ງ ຊິເປັນໄປໄດ້ບໍ່ເຈົ້າວ່າ? ບັດປະແມ່ເຖົ້າ ມັນຍາກໝ່ອງນີ້ແຫຼະ ບໍ່ມີຜູ້ຢູ່ນຳເພິ່ນ ບາດນີ້ເພິ່ນກໍເຖົ້າລະ ເພາະວ່າມັນບໍ່ມີໃຜເດ້ ມີເທົ່າແຕ່ຂ້ອຍໃນເຮືອນນີ້ ຂ້ອຍເປັນລູກຫຼ້າເນາະ. ມັນບໍ່ມີຜູ້ຢູ່ ໄປບໍ່ໄດ້ແລ້ວ ໄດ້ແຕ່ໂທຫາກັນ ໂທຫາກັນຢູ່. ໂທຖາມຂ່າວຖາມຄາວ. ໂດຍ ໂທຄູ່ມື້ ຢາກເມືອກໍຢາກເມືອ ມັນໜັກນະ ລົດມັນກໍບໍ່ມີບາດນີ້ ບໍ່ມີຮອດລົດຊິເມືອ. ຢາກເມືອເຈາະເມືອເບິ່ງ. ໂດຍ ບໍ່ມີລົດເມືອ ຍາກໝ່ອງນີ້ລະ. ຜົວນະເປັນຫຍັງເກາະ ແລກໆນະ? ແລກໆເພິ່ນກະເຊຄືຄົນເມົານີ້ແລກໆນະ. ໄປຫາໝໍເພິ່ນກໍວ່າເປັນກະດູກທັບເສັ້ນ. ກະດູກທັບເສັ້ນ. ໂດຍ ໃຄແຕ່ວ່າລາວຍັງລຸກໄດ້ເນາະ ແບບຍ່າງ ແຕ່ກໍຈັບໄມ້ຈັບຮາວໄປ. ໂດຍ ແມ່ນບໍ່? ຕອນນັ້ນຢູ່ໄທກະພາເພິ່ນໄປປົວຢູ່ໄດ໋ ມັນໜັກບໍ່ເຊົານະ ໄດ້ເງິນມາກໍໄປ ໄດ້ເງິນມາກໍໄປນະ ກໍໄດ້ແຕ່ປົວຜົວຢູ່ພຸ້ນກໍໄດ້. ກໍລູກແດ່ເນາະ ລ້ຽງລູກແດ່ ປົວຜົວແດ່ ບໍ່ດີບໍ່ເຊົານັ້ນລະ. ເມື່ອຍຢູ່ບໍ່? ເຈົ້າກໍຄິດທໍ້ຢູ່ບໍ່ກັບຊີວິດເຈົ້າຂອງ? ຄິດຢູ່ຫັ້ນລະ ຄິດທໍ້ຢູ່ບາງເທື່ອກໍໄດ້ ມັນແບບເຮົາບໍ່ມີເສົາຫຼັກເນາະ ບໍ່ມີຫົວໜ້າຄອບຄົວຫັ້ນ. ແມ່ນ ກໍຄິດຢູ່ໃດ໋ ຄິດໄປຫຼາຍອັນຫຼາຍແນວເນາະ. ຄິດຫຼາຍອັນຫຼາຍແນວ ຄິດນຳແມ່ແດ່ ແມ່ກໍເຖົ້າລະ ກໍເວົ້າກັນແມ່ຍັງໜຸ່ມແດ່ກໍຍັງໄຄ ເຂົາເວົ້ານະ ອີ່ແມ່ບັດເຖົ້າ ຄິດໄປຫຼາຍມັນແຮ່ງເທາະແຮ່ງຕ່ຳເດ້ ຄັນຄິດຫັ້ນນະ ແຕ່ມັນຫາກຕ້ອງຄິດໃດ໋ຄົນເຮົາ. ແມ່ນ ຄັນບໍ່ຄິດມັນພັດພໍຄິດ. ມັນມີໃຫ້ຄິດເດ້ ມັນຕ້ອງຄິດໃດ໋ ໂດຍ ບໍ່ຖືກກັບໃຜກໍບໍ່ຮູ້. ແມ່ນ ບໍ່ຄິດກໍພໍຄິດ ບໍ່ ຢ່າຄິດຫຼາຍ ປວດຫົວ ບັດມັນແມ່ນຢູ່ຄວາມເວົ້າເນາະ ມັນບັດ ແລ້ວບັດຄິດຄືເກົ່າ. ກໍຄິດແລ້ວ ເຮົາເປັນແມ່ຄົນແລ້ວເດ້ ໂດຍ ແມ່ນ ມີຄອບຄົວແລ້ວແນວນີ້ ລູກກໍນ້ອຍເນາະ ຊິບໍ່ໃຫ້ຄິດມັນກໍເປັນໄປບໍ່ໄດ້. ມັນມີຄວາມຮັບຜິດຊອບ ແລ້ວມັນກໍຕ້ອງຄິດ ໂດຍ ຄົນເຮົາ. ຈັກເຮົາຊິຄິດແນວໃດດີເນາະ ຄິດແນວໃດດີເນາະ ມັນແນວໃດກໍຕັນໄປເບິດ ແລ້ວຄັນມັນຢູ່ດີມີແຮງນີ້ ໃຄດອກ ເຂົາວ່າທຸກຍາກກໍໄດ້ໄປຫາເງິນຫາຄຳ ພໍໄດ້ກິນກໍເອົານະວ່າ ບໍ່ໄດ້ບໍ່ມີກໍ ຄະແນນຢູ່ດີມີແຮງ ບໍ່ເຈັບບໍ່ໂຊກໍພໍໃຈລະ ເຂົາວ່າ. ແມ່ນ ຄັນເຈົ້າບໍ່ເປັນຫຍັງກໍຄືຊິບໍ່ໄດ້ມາຊັ້ນເນາະ. ບໍ່ ໄປຫາເງິນຢູ່ໄທພຸ້ນແຫຼະ. ໂດຍ ຫາເງິນຢູ່ໄທພຸ້ນແຫຼະ ໄປແບບນີ້ລະບຸນ ກໍວ່າເຂົາວ່າບໍ່ຄືບຸນເຂົ້າ ບຸນເຂົ້າໄປລະໄດ້ເງິນໄດ້ຄຳເດ້ ບຸນໂຕໄປໂລດ ເຈັບໂຊມາ. ອັນນີ້ແຫຼະເພິ່ນວ່າແຂ່ງບຸນແຂ່ງວາສະໜາ ມັນແຂ່ງກັນບໍ່ໄດ້ແນວນີ້ແຫຼະ. ແຕ່ກໍກິນເຂົ້າແຊບເນາະ ເຈົ້າກໍເນາະ. ກິນແຊບຢູ່. ຄືຕອນນີ້ປົກກະຕິແມ່ນບໍ່ ບໍ່ໄດ້ເຈັບໄດ້ຄັນເນາະ? ເຈັບຢູ່ ປວດຂາ ຂັດຂານີ້. ເປັນໄຂ້ ເປັນປຶນຄືກັນແມ່ນບໍ່? ຂາກໍເປັນປຶນ ເປັນດ່າງຄືກັນນີ້? ດ່າງລະເຕັມພີ້ແຂ້ງພີ້ກະໂຕພີ້. ເອົາ ແລ້ວເຈົ້າເຮັດແນວໃດຊະຄຸມື້ນີ້ ກິນຢາບໍ່? ຍັງກິນຢາຢູ່ບໍ່? ເບິດລະເດ້ຢາ. ຢາເບິດ. ໂດຍ. ກໍບໍ່ໄດ້ໄປຕໍ່ບາດນີ້? ບໍ່. ຕໍ່ນີ້ຕໍ່ຢູ່ບ້ານເຮົາກໍໄດ້ບໍ່? ຕ້ອງມາຕໍ່ຢູ່ໝໍລາວຫວຽດເຊໂນ. ແລ້ວເຂົາກໍຖາມອາການເຮົານຳວ່າເປັນແນວໃດ. ໄປກວດລາວຫວຽດຈັກເທື່ອແລ້ວ? ໄປສອງເທື່ອ. ເຂົາວ່າຄືເກົ່າບໍ່? ໂດຍ ເຂົາກໍວ່າຄືເກົ່າ. ກິນຫຍັງກໍບໍ່ໄດ້ໄດ໋ ຄັນກິນລະຂຶ້ນໂລດໄດ໋. ຢືນຢັນວ່າເປັນເສັ້ນເລືອດຝອຍແຕກກັບໄຂມັນອຸດຕັນ. ໂດຍ. ເຂົາກໍວ່າແນວນັ້ນເນາະ. ໂດຍ. ພີ່ນ້ອງເອີຍເນາະ ສຳລັບເຄສນີ້ກໍດີ ຝາກຜູ້ຫຼັກຜູ້ໃຫຍ່ເນາະ ຫຼືວ່າ FC ຜູ້ໃດທີ່ວ່າພໍມີກຳລັງຫັ້ນແຫຼະ ພີ່ນ້ອງເອີຍເນາະ ຢາກຊ່ວຍເຫຼືອ ຫຼືວ່າແບ່ງເບົາບັນເທົາທຸກທາງສາວຫຼ້າເພິ່ນ ກໍເຮົາກໍຍິນດີທີ່ຈະເປັນສື່ ແລະກໍເປັນສະພານບຸນໃຫ້ ພີ່ນ້ອງເອີຍເນາະ. ສຳລັບຄລິບນີ້ກໍເປັນສະພານບຸນເດີພີ່ນ້ອງເດີເນາະ ບໍ່ແມ່ນມາເປີດໃຈຜູ້ແສບຜູ້ສາວ ຄືມາຖ່າຍຊ່ວຍເຫຼືອຄລິບນີ້ເນາະ ເພາະວ່າເພິ່ນກໍທຸກຍາກປາກໝອງລຳບາກ ຂະໜາດວ່າມີຄອບຄົວແລ້ວຍັງບໍ່ໄດ້ຢູ່ນຳກັນ ຍັງແຍກກັນຢູ່ຫັ້ນນະພີ່ນ້ອງເອີຍ ເນື່ອງຈາກວ່າຄວາມທຸກຄວາມຍາກ ຖ້າວ່າຢູ່ນຳກັນບັດຈັກຊິກິນຫຍັງຢູ່ຫຍັງ ແຖມແບບຫ້ອງນ້ຳຫ້ອງໃນກໍບໍ່ມີແຫຼະ ແຕ່ຢູ່ນີ້ບັດລຳບາກ ຜົວລາວບໍ່ມີຫ້ອງນ້ຳເຂົ້າຫັ້ນນະ. ຊຸມເຈົ້າໄປເຂົ້າໃນໃສນີ້? ປ່າ ໄປປ່າພຸ້ນ ໄກໆພຸ້ນລະ. ຂະໜາດພວກເຮົາຢູ່ດີນຳ ແຂງແຮງຍັງວ່າໄປ ເທື່ອຍັງບໍ່ຢາກອາເຊີນຜູ້ໄປບໍ່ໄດ້ເນາະ. ໂອ້ຍ ສຸເວົ້າເຖາະ ເລື່ອງປ່າເລື່ອງຫຍັງກໍດີ ພີ່ນ້ອງເຮັດແນວໃດແຫຼະ ມັນທຸກມັນຍາກເນາະ ຄວາມບໍ່ມີເນາະ. ໂດຍ. ສູ້ໆກັນໄປ ເປັນກຳລັງໃຈໃຫ້ເນາະ ກໍຂໍໃຫ້ຜູ້ຫຼັກຜູ້ໃຫຍ່ເພິ່ນເອັນດູເມດຕາສົງສານ ໃຫ້ເພິ່ນມອງເຫັນຄວາມທຸກຍາກລຳບາກນີ້ແຫຼະພີ່ນ້ອງເອີຍເນາະ ກໍຊ່ອຍໆກັນໄປເດີພີ່ນ້ອງເອີຍເນາະ ສຳລັບ FC ຫັ້ນແຫຼະເນາະ. ສຳລັບຄລິບນີ້ເຮົາກໍຊິໄດ້ຈົບຄລິບໄວ້ສ່ຳນີ້ແຫຼະພີ່ນ້ອງເອີຍເນາະ ຖ້າເບິ່ງ ຖ້າຊົມ ແລ້ວກໍຖ້າລຸ້ນນຳກັນເນາະ. ຈັ່ງໃດກໍເປັນກຳລັງໃຈໃຫ້ເດີສາວຫຼ້າເດີ. ໂດຍ. ສູ້ໆ ເປັນກຳລັງໃຈໃຫ້ ຕ້ອງມີສັກວັນໜຶ່ງແຫຼະທີ່ເປັນຂອງເຮົາ. ໂດຍ. ເນາະ ຂໍໃຫ້ເຈົ້າຊ່ວງເຈົ້າເຊົາໄວໆ ໃຫ້ມີ ໂດຍ ຜູ້ຫຼັກຜູ້ໃຫຍ່ເພິ່ນຍື່ນໄມ້ຍື່ນມືເຂົ້າມາ ຊື້ຢົງຊື້ຢາ ຕໍ່ຢົງຕໍ່ຢາໃຫ້ເພິ່ນ ພີ່ນ້ອງເອີຍເນາະ. ຄັນວ່າຜົວບໍ່ສະບາຍແລ້ວ ເມຍບັດຊິມາລົ້ມຕື່ມນີ້ແຮ່ງຊິໜັກເຂົ້າໄປແຫຼະເນາະ. ໂດຍ. ບໍ່ຫຼາຍກໍມັນເຫຼືອຈັກຜູ້ໜຶ່ງຊະ ພໍໄດ້ຫາເງິນຫາຄຳຈຸນເຈືອກັນເນາະ. ໂດຍ. ໂອ້ ຕາມນັ້ນແຫຼະພີ່ນ້ອງເອີຍ ສຳບາຍດີສາວຫຼ້າ ສຳບາຍດີ. ສຳບາຍດີ. ໂດຍ ໂດຍ ໂດຍ.